ເຈົ້າ ສະບາຍດີເນາະ, ມື້ນີ້ຂ້າພະເຈົ້າຈະມາເຮັດຄລິບວິດີໂອກ່ຽວກັບການພິມບັດເຂົ້າຫ້ອງສອບຂັ້ນ ປ.5 ເນາະ, ຊຶ່ງຊິມີຂັ້ນຕອນ ແລະ ວິທີການແນວໃດນັ້ນ ຢາກໃຫ້ອາຈານຕິດຕາມເບິ່ງນຳກັນເນາະອາຈານເນາະ. ເລີ່ມກັນເລີຍເນາະອາຈານເນາະ. ອາຈານກໍໄປຂັ້ນເມືອງນີ້ແຫຼະເນາະອາຈານເນາະ, ດິດໂຕນີ້ ລິງມານີ້ເນາະ, ຂ້າພະເຈົ້າກໍໄດ້ຝຶກໃຫ້ເບິດແລ້ວລະອາຈານ. ແລະ ການຈະພິມບັດເຂົ້າຫ້ອງເນາະ, ໃຫ້ອາຈານມາທີ່ເມນູທີ 6 ເລີຍເນາະອາຈານເນາະ, ສອບເສັງ ປ.5 ມ.4 ນີ້ ຄລິກດຸມຊ້າຍຂອງເມົາສ໌ໃສ່ນີ້ບາດໜຶ່ງອາຈານເນາະ, ແລ້ວກໍມາແຖບເມນູບັດເຂົ້າຫ້ອງນີ້ອາຈານ, ຄລິກດຸມຊ້າຍໃສ່ແຖບເມນູບັດເຂົ້າຫ້ອງນີ້ ອາຈານກໍມາເລືອກໂຮງຮຽນເນາະອາຈານ, ຄືຕົວຢ່າງ ປະຖົມສາທິດເນາະ, ປະຖົມສາທິດ ອັນນີ້ເອົາເມືອງທຸລະຄົມເປັນຕົວຢ່າງເນາະອາຈານເນາະ. ເລືອກປະຖົມສາທິດ ແລ້ວອາຈານກໍກົດລາຍງານເນາະ. ຫຼັງຈາກກົດລາຍງານແລ້ວ ໃຫ້ອາຈານມາກົດພິມ ອາຈານກົດພິມເນາະ. ລໍແປັບໜຶ່ງອາຈານ. ໂອເຄເນາະ ເດ້ ໝາຍຄວາມວ່າມັນຈະໄດ້ຢູ່ຫົກບັດເນາະອາຈານເນາະ, ໃບໜຶ່ງຫັ້ນນະ. ຄັນຖ້າຫາກຂອງອາຈານບໍ່ມີເສັ້ນສີຂຽວເນາະ ຢູ່ທາງຂ້າງ ຢູ່ຫົວ ແລ້ວກະຢູ່ທ້າຍກະດາດນີ້ເນາະ, ເບື້ອງຊ້າຍເບື້ອງຂວາ ເບື້ອງລຸ່ມເບື້ອງເທິງ, ກະໃຫ້ອາຈານມາທີ່ More Setting ນີ້ ມາຕັ້ງຄ່າປຣິນເຕີກ່ອນເນາະອາຈານເນາະ, More Setting ແລ້ວອາຈານກໍມາເລືອກໃຫ້ເປັນເຈ້ຍ A4 ເນາະອາຈານ A4. ແລ້ວສ່ວນ Margin ນີ້ນະອາຈານ ໃຫ້ເລືອກເປັນ Custom ໂຕນີ້ແຫຼະເນາະ, ກັບ Scale ໂຕນີ້ກໍໃຫ້ເລືອກເປັນ Custom ແລະ ໂຕນີ້ສາມາດປັບໄດ້ເດີອາຈານເດີ, Scale ນີ້ນະ ປັບກໍລະນີທີ່ວ່າຄອມບາງໜ່ວຍ Scale ມັນບໍ່ຄືກັນ, ອາຈານກໍມາປັບລົງເນາະອາຈານເນາະ, ປັບລົງປັບຂຶ້ນໄດ້ເນາະ. ຫຼັງຈາກນັ້ນອາຈານກໍກົດພິມໄດ້ເລີຍເນາະອາຈານ, ກົດປຸ່ມພິມນີ້. ແຕ່ກ່ອນຈະພິມນະ ອາຈານຕ້ອງມາກວດເບິ່ງຄືນກ່ອນວ່າ ປະຫວັດເນາະ ນີ້ ທະບຽນນີ້ນະອາຈານ ຄື ປ.5 ເນາະ ສາທິດ ອາຈານຕ້ອງກວດເບິ່ງວ່າມັນຖືກແລ້ວບໍ່ ຂໍ້ມູນຄົບຖ້ວນແລ້ວບໍ່ເນາະ, ກໍຕ້ອງກວດເນາະ ກວດໃຫ້ມັນຄົບ ແລ້ວຄ່ອຍພິມເນາະອາຈານເນາະ. ຄືເຮົາມາຊິພິມນີ້ ເຮົາກໍມາກວດເບິ່ງກ່ອນເນາະອາຈານເນາະ, ມານີ້ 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 ແລ້ວອາຈານກໍມາກົດພິມເນາະ, ກົດພິມ ອາຈານກໍປິດອອກໄປກ່ອນ ມາກວດເບິ່ງຖືກແລ້ວບໍ່ ຜູ້ນີ້ ຜູ້ນີ້ເນາະ, ເລກໂຕະທີ 8 ທີ 7 ທີ 6 ທີ 7 ເນາະ, ທີ 8 ທີ 9 ຖືກແລ້ວບໍ່? ແລະນີ້ເດ້ ເມືອງນີ້ເດ້ ຖືກແລ້ວບໍ່? ເມືອງນີ້ ຫ້ອງການສຶກສາທິການ ແລະ ກິລານີ້ຖືກແລ້ວບໍ່? ເລກໂຕະມາແລ້ວບໍ່ເນາະ? ເລກໂຕະ ໂຕນີ້ເນາະ. ແລ້ວສ່ວນອາຈານພິມອອກຫັ້ນນະເນາະ, ອາຈານອາດຈະມີຄຳຖາມເລີຍວ່າ ເອົ້າ ມັນຄືເປັນວັນທີ 14 ເດືອນ 5 ປີ 2025? ອາຈານພິມອອກມື້ໃດ ຊົ່ວໂມງໃດຫັ້ນນະ ມັນຈະເປັນຂອງມື້ວັນທີນັ້ນ ເດືອນນັ້ນ ຂອງປີນັ້ນເນາະອາຈານເນາະ, ເພາະວ່າໂຕນີ້ມັນຈະ real time ເນາະອາຈານເນາະ. ຄັນເປັນແບບນີ້ ອາຈານກະກົດຄລິກຂວາເນາະ, ຄລິກຂວາເມົາສ໌ ແລ້ວກະກົດພິມເນາະອາຈານ, ກົດພິມ ນີ້ເນາະ ກໍຈະໄດ້ແບບນີ້. ແຕ່ວ່າອາຈານຕ້ອງກວດເຊັກເບິ່ງເບິດທຸກໜ້າເນາະ, ເຊັກເບິ່ງເບິດທຸກໜ້າກ່ອນພິມເນາະ. ນີ້ຄືໜ້າສຸດທ້າຍນີ້ ອ້າວ ມັນຄືຕົກຊີ້ເນາະ, ອາຈານກະສາມາດປັບສະເກວໂຕນີ້ໄດ້ເນາະ, ປັບສະເກວໂຕນີ້ ອາດຈະປັບລົງອີກເນາະ ໃຫ້ມັນຢູ່ທີ່ 90 ເບາະ, ກໍປັບ ແລ້ວກໍຫຍັບໂຕນີ້ເອົາເນາະອາຈານເນາະ, ແລ້ວກໍກົດສັ່ງພິມໄດ້ເລີຍເນາະອາຈານເນາະ. ກໍຊິມີປະມານນີ້ສຳລັບການພິມບັດເນາະອາຈານເນາະ. ຂອບໃຈອາຈານ.